ຕົວຜູ້ເນາະ ນາດີ ເຂົ້າກໍງາມ ປີໃດເຮັດກໍມີເຂົ້າເຕັມເລົ້າ ປີໃດບໍ່ເຮັດກໍບໍ່ມີເຂົ້າກິນ. ບຸນຄືກັນ ຖ້າເຮົາບໍ່ສ້າງຄຸນງາມຄວາມດີ ບໍ່ສະສົມບຸນບາລະມີ ເຈົ້າກໍບໍ່ມີສ່ວນບຸນທີ່ຈະໄປສູ່ສຸຄະຕິ ທີ່ຈະໄປສູ່ສະຫວັນ. ຖ້າເຈົ້າເຮັດ ເຈົ້າກະໄດ້ສ່ວນບຸນ, ຖ້າເຈົ້າບໍ່ເຮັດ ເຈົ້າກະບໍ່ໄດ້. ສາສະໜາພຸດເປັນສາສະໜາທີ່ປະຕິບັດ ລົງມືກະທຳຄຸນງາມຄວາມດີ ເຖິງຈະເກີດ ຈິດໃຈເຖິງຈະເບົາບາງຈາກກິເລດ ແລະ ຈະໄປສູ່ສຸຄະຕິ. ປຽບກັບສະເໝືອນເຂົ້າຄືກັນ, ປີໃດເຈົ້າເຮັດ ເຈົ້າກໍມີເຂົ້າກິນ, ປີໃດເຈົ້າບໍ່ເຮັດ ເຈົ້າກໍບໍ່ມີເຂົ້າກິນ. ນີ້ແຫຼະເນາະ ຄືສ່ວນບຸນ ບໍ່ແຕກຕ່າງກັນເລີຍ ຍາດໂຍມເນາະ. ສາທຸ.